ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບ ແລະ ກໍມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ທ້າຍອາທິດທີ່ຜ່ານມາ, ກອງບັນຊາການປ້ອງກັນທີ່ຕັ້ງ ກະຊວງປ້ອງກັນຄວາມສະຫງົບ ໄດ້ສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ຂຶ້ນ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ຈັນທອນ ແກ້ວມະນີວົງ ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ, ມີຄະນະພັກ, ຄະນະກອງບັນຊາການ, ຄະນະພັກຮາກຖານ, ໜ່ວຍພັກຮາກຖານ, ໜ່ວຍພັກ ພ້ອມດ້ວຍສະມາຊິກພັກເຂົ້າຮ່ວມ. ສະຫາຍພັນເອກ ກອງແກ້ວ ກຸສານົນ ປະທານກວດກາ, ຮອງຫົວໜ້າກອງບັນຊາການປ້ອງກັນທີ່ຕັ້ງ ໄດ້ລາຍງານຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂອງຄະນະພັກກອງບັນຊາການປ້ອງກັນທີ່ຕັ້ງ ປະຈຳປີ 2024 ໃຫ້ຮູ້ວ່າ ກອງບັນຊາການປ້ອງກັນທີ່ຕັ້ງມີຈຳນວນຄົນທີ່ໄດ້ເຂົ້າຮ່ວມ ແບ່ງປະເພດຕົວຈິງ 705 ສະຫາຍ, ຍິງ 99 ສະຫາຍ, ໄດ້ຈັດແບ່ງປະເພດແຂງ 694 ສະຫາຍ, ປະເພດກາງ 16 ສະຫາຍ, ປະເພດອ່ອນ ຫ້າສະຫາຍ, ບໍ່ໄດ້ຈັດປະເພດ 153 ສະຫາຍ. ໃນນີ້ຈຳນວນພົນສະມາຊິກພັກທັງໝົດ 474 ສະຫາຍ, ຍິງ 62 ສະຫາຍ, ໄດ້ຄັດຕົວຈິງ 391 ສະຫາຍ, ຈັດປະເພດແຂງ 382 ສະຫາຍ, ປະເພດກາງ ຫົກສະຫາຍ, ປະເພດອ່ອນ ສາມສະຫາຍ, ບໍ່ໄດ້ຈັດແບ່ງປະເພດ 83 ສະຫາຍ. ຕີລາຄາແບ່ງປະເພດຂອງກົມກອງໜ່ວຍໃນບັດດຳເນີນຊີວິດການເມືອງປະຈຳປີ 2024 ທົ່ວກອງບັນຊາການປ້ອງກັນທີ່ຕັ້ງ, ປະເພດກົມກອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ມີ 17 ໜ່ວຍ. ໃນນີ້ໜ່ວຍພັກທີ່ໄດ້ນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 6 ປີຊ້ອນຕິດຕໍ່ກັນ ມີຫ້າໜ່ວຍ, 5 ປີຕິດຕໍ່ກັນໜຶ່ງໜ່ວຍ, 2 ປີຕິດຕໍ່ກັນມີສາມໜ່ວຍ, ໜ່ວຍພັກທີ່ຮັບຮອງໃໝ່ແປດໜ່ວຍ ແລະ ປະເພດກົມກອງ ໜ່ວຍພັກກາງມີສີ່ໜ່ວຍ. ໃນພິທີກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ 17 ໜ່ວຍພັກທີ່ໄດ້ຮັບນາມມະຍົດ. ເປັນກຽດມອບຂອງສະຫາຍ ພົນຈັດຕະວາ ຈັນທອນ ແກ້ວມະນີວົງ ຫົວໜ້າກອງບັນຊາການປ້ອງກັນທີ່ຕັ້ງ. ພ້ອມດຽວກັນ, ແຕ່ລະໜ່ວຍພັກກໍໄດ້ພ້ອມກັນຈັບມືແຂ່ງຂັນກັນ ກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025.